ເດືອນ 9 ມາຮອດແລ້ວ ບ້ານປ່າຄາດອນ ເຫັນນົກເຂົາງອຍຄ້ອນ ສົ່ງສຽງຫາສູ່. ເຖິງລະດູເດືອນ 9 ຊາວລາວເຮົາທ້ອງຖິ່ນ ຄົງຊິເຄີຍໄດ້ຍິນ ປະດັບດິນກິນກ້ອນ ທານທອດນ້ອມຖວາຍ. ຝູງໝູ່ມານຫຍາບຮ້າຍ ພາກັນຢູ່ເປັນສຸກ ບໍ່ມີໂພຍໄພທຸກຜ່ານມາກາຍໄກ. ມີແຕ່ສົດໃສຊື່ນ ຄືນວັນແສນມ່ວນ ຕ່າງກໍຊວນພີ່ນ້ອງລົງເຕົ້າແຕ່ງທານ. ບຸນເຂົ້າປະດັບດິນ ຖືວ່າເປັນບຸນປະເພນີອັນໜຶ່ງ ທີ່ບັນພະບຸລຸດລາວໄດ້ຕັ້ງໄວ້ໃນຮີດ 12 ເພື່ອໃຫ້ປະຊາຊົນໄດ້ປະຕິບັດສືບໆກັນມາ ຕັ້ງແຕ່ບູຮານນະການຈົນເຖິງປັດຈຸບັນ, ໂດຍຈະກຳນົດໃນວັນແຮມ 14 ຄ່ຳເດືອນ 9 ຫຼືວ່າເດືອນ 9 ດັບ, ໂດຍທີ່ປະຊາຊົນທັງຫຼາຍຈະໄດ້ພາກັນຕຽມເຂົ້າປາອາຫານ ຫຼືຂະໜົມ ເຂົ້າຕົ້ມ ຂອງຫວານຂອງຄາວ ໝາກພູຢາສູບຕ່າງໆທັງຫຼາຍເຫຼົ່ານີ້ ມາເຕົ້າມາໂຮມເຂົ້າກັນ ແລ້ວເອົາໄປຫໍ່ໃສ່ໃບຕອງ ແລ້ວເອົາໄປຢາຍຢູ່ທີ່ວັດ ໂດຍຈະແບ່ງອອກເປັນສີ່ສ່ວນ, ໜຶ່ງ ເພື່ອກິນໃນຄອບຄົວ, ອັນສອງ ເພື່ອແຈກຢາຍຍາດຕິພີ່ນ້ອງ, ສ່ວນທີສາມ ຖວາຍແກ່ພະເຈົ້າພະສົງ, ສ່ວນທີສີ່ ແມ່ນທຳບຸນອຸທິດແກ່ຍາດຕິພີ່ນ້ອງທັງຫຼາຍທີ່ລ່ວງລັບດັບຂັນໄປ ຫຼືວ່າຈະເອົາໄປໄວ້ຕາມຕ້າຍວັດຕ່າງໆ. ບຸນເດືອນ 9 ເປັນບຸນທີ່ເປີດໂອກາດໃຫ້ອອກຕົນຍາດໂຍມທັງຫຼາຍໄດ້ມີໂອກາດໄດ້ທຳບຸນ ເພື່ອອຸທິດເຖິງບຸບພະກາລີຊົນ ເພື່ອສະແດງເຖິງຄວາມກະຕັນຍູກະຕະເວທີ ແລະ ຊາວລາວເຮົາມີຄວາມເຊື່ອວ່າເປັນມື້ປ່ອຍເຜດປ່ອຍຜີ. ບູຮານເພິ່ນວ່າຜູ້ໃດໄດ້ເຮັດບຸນນີ້ ຜີ ຫຼື ຍາດຕິພີ່ນ້ອງທີ່ລ່ວງລັບດັບຂັນໄປແລ້ວນັ້ນ ຈະໃຫ້ພອນດັ່ງພະຍາບູຮານກ່າວໄວ້ວ່າ ເຂົາກໍດີໃຈລົ້ນ ຂົນຫົວພອງນ້ຳຕາຫຼັ່ງ ທັງປາກກໍຜ່ອງເວົ້າ ໃຫ້ພອນເຈົ້າຜູ້ທານ ວ່າສາທຸຖອນ ຜູ້ໃດມາທານເຄື່ອງຢູ່ຂອງກິນ ຂໍໃຫ້ມີຄວາມສຸກ ຮັ່ງມີດີໄດ້ ເງິນຄຳແກ້ວໄຫຼມາເບິດສູ່ຢ່າງ ພົ້ນຈາກນັ້ນໃຫ້ເມືອຟ້າສູ່ສະຫວັນ ສ່ວນໝູ່ລູກຜູ້ຂ້ານັ້ນ ໃຫ້ມັນທຸກຈົນຕາຍ ບໍ່ທຳບຸນກິນທານ ສາບແຊ່ງຊຸມອ້າຍ ໃຫ້ມັນຕາຍລົງໝໍ້ນາລາກາຮ້ອນເດືອດ ພົ້ນຈາກນັ້ນໃຫ້ເປັນເປົ້າເຜດຜີ ຢ່າສູ່ມີວັນພໍ້ໂພສະນັງເຂົ້າພ້ອມ ໃຫ້ມັນທຸກຢູ່ຍິ່ງລ້ຳ ສະເໝີດ້າມດັ່ງເຮົາພຸ້ນເນີ.